ກາບສະບາຍດີເນາະ, ຄລິບນີ້ກໍມາຢູ່ກັບຊ່ອງຄຳໂພລົດໄຖແຕ່ງ. ໂອ້ຍ ເມື່ອຍ ໜໍ່ເຂົ້າເມື່ອກີ້ນີ້ ຝົນຕົກ. ອັນນີ້ກໍກຳລັງຊິມ້າງຕີນລົດ ໃສ່ຕີນຢາງແລ້ວຊິແກ່ເຂົ້າເມືອ. ປັ່ນເຂົ້າແລ້ວໄດ໋ມື້ນີ້ ແຕ່ກະບໍ່ໄດ້ອອກມາຖ່າຍຕອນປັ່ນເຂົ້າ ເຂົາປັ່ນນະ ຊັກເຄື່ອງແດດຕອນນັ້ນ. ບັດນີ້ ໂອ້ຍ ມັນຕົກເມື່ອກີ້ນີ້ແຫຼະ ຖ່າຍບໍ່ທັນ ບໍ່ໄດ້ຈັບກ້ອງນະ ພ້າວຂົນເຂົ້າ ກໍເລີຍບໍ່ໄດ້ຈັບກ້ອງມາຖ່າຍ. ມັນຍັງງິບໆຢູ່ເດ້ນີ້ກະ ຈັກຊິເປັນຊົງໃດນີ້. ເບິ່ງຕໍ່ໄປນີ້ແຫຼະ ມ້າງຕີນລົດກ່ອນຕອນນີ້ນະ ມ້າງຕີນລົດແລ້ວກໍຊິຂົນມາເຮືອນພຸ້ນແຫຼະ. ເຂົ້າບັກຫຼາຍໜຶ່ງ ຈັກຊິໄດ້ຂົນຄັນດຽວ ຫຼື ຂົນສອງຄັນ. ບໍ່ໄດ້ໃສ່ເດີຕີນໂຕນີ້ ໃສ່ຕີນມີຮອຍນີ້ແຫຼະ. ໄປເບິ່ງຫົນທາງກໍຄືຊິໄປບໍ່ໄດ້ ຄ້ານເສຍເວລາເດ້. ຍໍເຂົ້າເມື່ອຍແລ້ວກໍຍັງຊິໄປເສຍເວລານຳລົດອີກ ໂອ້ ນອກໆ. ເອົ້າ ມ້າງຕີນລົດກ່ອນຈັກບາດຈັກໃດ. ໂອ້ ບໍ່ໄຫວ ແບບສະພາບແບບອະໂນແຮງອີ່ຫຼີ. ຝົນກໍມາຕົກຫຍັງເວລານີ້ ມັນມາແປັບດຽວໜຶ່ງເນາະ ຝົນກໍມາເຮັດຈາກມາບາດດຽວ ຄືປຽກໄປເລີຍ. ໂອ້ຍ ເຂົ້າ 102 ຄືຄົນໄດ້ໃຫ້ມັນໝົດ. ເອົາຂຶ້ນລົດກ່ອນ ອັນດັບແລກ. ໂອເຄ ດຽວເຮົາມ້າງໃສ່ແລ້ວເບິດສອງຜັງ ດຽວຊິຖ່າຍອີກບາດໜຶ່ງ. ຄືຕອນນີ້ຮະ ເມື່ອຍແຮງນະ ບໍ່ມີແຮງຊິເວົ້ານະ. ມ້າງຕີນຫຼອກຕີນລົດກ່ອນ. ນີ້ ມ້າງໄປແລ້ວຂ້າງໜຶ່ງ ກຳລັງຊິໃສ່ ຍັງເຫຼືອເບື້ອງນີ້ກໍມ້າງແລ້ວ ຈັ່ງຊິຖ່າຍອີກ. ແກ່ເຂົ້າແກ່ນ້ຳນີ້ ຝົນກໍຊິຕົກແລ້ວນີ້. ໂອ້ ຊິເອົາເມືອນີ້ກໍຄາອຶກກະທຶກແລ້ວນີ້ ເບິ່ງ. ໃຫ້ລາວມັດ ເຮົາບໍ່ໄດ້ມັດ ກໍໃສ່ຕີນໂຕນີ້ ຈັກຊິເປັນແນວໃດ ບໍ່ລອດດອກ ລອດຢູ່ ກະບືນໆໄປຫັ້ນແຫຼະ ແຕ່ເສຍເວລາ. ກໍມື້ນີ້ມັນເມື່ອຍເດ້ ບໍ່ຢາກເສຍເວລາ ກໍເລີຍໃສ່ຕີນມີຮອຍຊະ. ຖ້າມື້ໃດເຮົາເສຍເວລາ ດຽວເຮົາເອົາໄປຄາໃຫ້ເບິ່ງ. ມ້າງຕີນລົດແລ້ວເປັນທີ່ຮຽບຮ້ອຍ. ບາດນີ້ກໍຊິເປັນຂັ້ນຕອນທີ່ເອົາເຂົ້າຂຶ້ນ. ເບິ່ງຈາກລັກສະນະໃນການເວົ້າແລ້ວຄືຊິເມື່ອຍເນາະ. ຫາກໍກິນເຂົ້າແລ້ວ ພັກກິນເຂົ້າ ບໍ່ໄດ້ກິນເຂົ້າທ່ຽງເລີຍ ມາພ້າວຝົນຕົກ. ເບິ່ງມ້າງແລ້ວຮຽບຮ້ອຍ ແຕ່ບໍ່ໄດ້ໃສ່ໄດ້ຢາງອັນນັ້ນນະ ມັນຊິໄປບໍ່ໄດ້. ຊ່ຳນີ້ກໍຍັງຂວັດຢູ່ນະ ຂວັດໃນຫັ້ນຫັ້ນເດ ຂີ້ຕົມນະ. ໂອ້ຍ ໄປໃສ່ຢາງອັນນັ້ນນະ ມັນກໍແມ່ນຢູ່ດອກ ມັນໄປໄດ້ຢູ່ ແຕ່ມັນຢາກເສຍເວລາໜ້ອຍໜຶ່ງ. ກໍຄືອັນນີ້ເຮົາກໍເມື່ອຍຍໍເຂົ້າເດ ຍັງຊິໄປເສຍເວລາອີກ. ຖ້າມື້ໃດທີ່ເຮົາບໍ່ເມື່ອຍ ດຽວເຮົາພາໄປໃຫ້ມັນຄາ ບໍ່ຍາກ. ແຕ່ມື້ນີ້ເອົາແນວມັນສະບາຍກ່ອນ. ມີແຕ່ຊິເຄຍຫົນທາງຫວ່າງເຂົ້ານີ້ແຫຼະ ເຄຍອອກແລ້ວກໍຫຼຸດໄປຫັ້ນ ແລ້ວກໍຍໍເຂົ້າຂຶ້ນ. ໂອເຄ ຊິມີປະມານນີ້. ເບິ່ງເຄຍຫົນທາງກ່ອນ ຖ້າເບິ່ງຊັອດຕໍ່ໄປໄດ້. ໂອເຄ ເອົາຂຶ້ນລົດແລ້ວເປັນທີ່ຮຽບຮ້ອຍ. ໂອ້ຍ ເມື່ອຍແຮງນະຕອນນີ້ນະ. ເບິ່ງນຳກັນວ່າມັນຊິຄາ ມັນຊິຂວັດ. ບໍ່ມີມືກ້ອງນະ ຄືເກົ່າ ຊິຖ່າຍຈັ່ງໃດ ສົ່ງມົ້ວໄປເລີຍແຫຼະ. ບໍ່ມີມືກ້ອງກໍຖ່າຍມົ້ວໄປເລີຍ. ຂຶ້ນແລ້ວ 15 ສອບ. ຖ້ຽວນີ້ເອົາ 15 ກ່ອນ ຖ້ຽວແລກ. ຖ້ຽວໜ້າຈັ່ງວ່າກັນໃໝ່ ໃສ່ຫຼາຍໃສ່ໜ້ອຍກະບໍ່ຮູ້ ເບິ່ງໆໄປ. ເຮົາແກ່ຕອນນັ້ນກະ ຝົນບໍ່ຕົກແລ້ວມັນແກ່ ມັນໃສ່ຫຼາຍກະບໍ່ຢ້ານ. ອັນນີ້ບັດດິນມັນຊຸ່ມຫັ້ນນະ ໜ້ອຍໜຶ່ງມັນກະຄາແລ້ວແຫຼະ. ຕະກີ້ເຮົາໃສ່ 20 ພຸ້ນແຫຼະ. ທາງມັນກະຈະຍາກ ທາງດີ ໂອ້ຍ ໃສ່ເອົາຈົນອັນນັ້ນເລີຍເດ້. ໂອ້ຍ ຢາກເວົ້າ ຢາກເວົ້າ ແຕ່ເມື່ອຍ. ເອົາ ໄປ ໄປ ໄປ. ແຖວແລກ ແຖວແລກ ມືກ້ອງກໍບໍ່ມີ. ໂອ້ ນີ້ດິນຫຼົ່ມເດ້ນີ້ຮະ. ເອີ ຕົກນ້ຳຫຼົ່ມ ຂ້າງຫຼັງຕົກນ້ຳຫຼົ່ມ. ເຊັດ ເຊັດ. ໂອ້ ແຖວແລກ ແຖວແລກຊິເປັນຈັ່ງໃດ? ເຂົ້າ ກະຊ່ຳນີ້ກະຫຼາຍພໍສົມຄວນ ຫຼາຍໂຕນເຕີບຊ່ຳນີ້ກະ. ມັນຍາກໆ ແລ້ວທາງດີກໍ ໂອ້ຍ ອັນນີ້ທາງມັນລະວັງນະ ກໍມັນໄປເປັນຮ່ອງນະ ດຽວຮອດ ດຽວຮອດບາງຮ່ອງ ມັນຈະເປັນຂຸມຫັ້ນນະ ເປັນຂຸມ ແລ້ວກໍເປັນຮ່ອງທາງນ້ອຍໆ ແລ້ວກໍເປັນຂົວພ້ອມ ໂອ້ຍ ແມ່ນໄປຍາກ ເມື່ອຍແຮງ ມີຄົນມາຊ່ອຍເລີຍເນາະ ເມື່ອຍແຮງ. ໃສ່ກໍໃສ່ຕີນມີຮອຍເລີຍ ຈັງຫວະນີ້ແຫຼະ ບໍ່ຊັ້ນນີ້ບໍ່ໄຫວ. ນີ້ແຫຼະ ຂົວທາງໜ້ານີ້ແຫຼະ ໝ່ອງມັນຊິຍາກ. ໂອ້ ໂອ້ ເຮົາຊິເບກທັນຢູ່ບໍ່ວະ? ກະສອງມືນະເບກທັນຢູ່ ມືດຽວຊິເບກຈັ່ງໃດ? ແປັບ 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 ເອົາ ເບກ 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 ເອົ້າ ມອດເຮັດຫຍັງວະ? ກະຢ່າມັນ ມັນມອດ. ໂອ້ຍ ເຫຼັກຄັນລ້ຽວກໍຍັງຊິມາເກາະ. ໂອ້ ທາງກະເນາະ ຂົວນີ້ກໍປາຕິຫານຂະໜາດ ເປັນຕາຢ້ານ ເປັນຕາຢ້ານອີ່ຫຼີ ຂົວກໍໄດ້. ຕອນເຮົາມາຕອນນະ ບັງຕົມເຮົາເກາະອັນນີ້ແຫຼະ ນີ້ເປັນຮອຍນີ້ ເຫັນບໍ່? ໄມ້ຫັກເລີຍ ໄມ້ບັງຕົມຢູ່ພື້ນນະ. ເວລາຈັ່ງຊິປ່ຽນໃໝ່ ພໍເຮົາໄປເຮັດຂົວໄປນີ້. ໂອ້ຍ ນີ້ແຫຼະຂົວນະ ຂົວກໍເປັນຕາຕີນລົດຕົກລົງໄປໃນຫັ້ນ. ເມື່ອຍເດ້ຊຸມເຈົ້າ. ທາງໃນນີ້ແຫຼະມັນຊິຫອມລະນີ້ ມັນໄວບໍ່? ຕີນລົດເຂົາຄືເຈາະໆໜຶ່ງ ຕີນລົດເຮົາມັນກວ້າງເດ້. ເບິ່ງ ຕັ້ງກ້ອງກັນກ່ອນ. ນີ້ ວາງທາງໃນນີ້ແຫຼະ ເບິ່ງ ໄດ້ຄລິບໄປນຳ ຄົນເຂົ້າໄປນຳ ໄດ້ຄລິບໄປນຳ. ຈັ່ງແມ່ນຍາກ ຈັ່ງແມ່ນຍາກ ຈັ່ງແມ່ນສໍ້ນຳຄລິບເນາະ. ສຸດຍອດຫຼາຍ. ເອີຍ ເບິ່ງ ເບິ່ງ ມາຈັ່ງໃດລະບາດນີ້ ດຽວເດ້. ກໍຖືວ່າໄປໄດ້ເສີຍ ປະມານນີ້ແຫຼະ ວິທີເອົາກ້ອງກັບວິທີຖ່າຍ. ມືກ້ອງເຮົາຕິດທາງໜ້ານະເວີຍ ແມ່ນບໍ່? ອ້າວ ໄດ້ມືກ້ອງແລ້ວຕິສະບາຍ. ໂອ້ ຄັນໃສ່ຕີນບໍ່ມີຮອຍນີ້ ກໍຄືຊິໄປຢູ່ດອກ. ມັນອັນນັ້ນແຫຼະ ມັນສະເດັດນ້ຳຝົນແລ້ວ. ຕອນແລກຕອນເຮົາມາເຊັກເບິ່ງນະ ໂອ້ ມັນອັນນັ້ນເລີຍ ມັນຍັງເປັນນ້ຳເລີຍ. ດຽວນີ້ມັນສະເດັດແລ້ວ ແຕ່ກະຢ່າແຫຼະ ບໍ່ໄດ້ໃສ່ຊ້ຳ ຢ້ານເສຍເວລາ ກໍເລີຍບໍ່ໃສ່. ແຕ່ບໍ່ຊັ້ນນີ້ໃສ່ແລ້ວ ໃສ່ກະເທ່ໂລດເລີຍເນາະ. ນີ້ແຫຼະ ມັນຊິຄານຳໝົດເລີຍ ດິນມັນມື່ນນະ ມັນເປັນດິນແດງ ດິນດາກ ດິນດາກ ມັນຈະດິນແດງໆ ມັນມື່ນ. ແລ້ວມືກ້ອງເຮົາລະວ່າເນາະນີ້ເນາະ ເຮົາມາເຈີມືກ້ອງເວີຍ. ແຕ່ເສຍດາຍແຕ່ມັນໜ້າຈະບໍ່ເປັນ. ໄປທາງໃດ? ໄປຂົນເຂົ້າ. ຂົນເຂົ້າຄືກັນອີກ. ລົດສຸດທ້າຍ ເຂົ້າໄປໄດ້ ເຂົ້າແບບນີ້ບໍ່ ຫຼືເຂົ້າເປັນຫຍັງ ມັນເປັນມັດ? ເປັນມັດ ເຂົ້າເປັນມັດ ເຮົາຂົນເຂົ້າເປັນກະສອບ. ໂອ້ຍ ມື້ກີ້ນີ້ໜີຝົນ ມື້ກີ້ນີ້ຫະ ຍໍເຂົ້າຖຽງກະຖືກ ປ້າ ມັນກູຕາຍ. ຍໍເຂົ້າຕາລ່າງຖຽງນະ ຈົນຊິບໍ່ມີແຮງຫາຍໃຈ. ມັນໄຄດອກ ໃສ່ກະສອບ ມັນກະປຽກໄປໃນກະສອບ ມັນກະອອກ ບໍ່ຄືເຂົ້າເປັນທ່ອນເດ້ ປຽກເຄື່ອງ. ມັດປານນີ້ເລີຍໄດ້ບໍ່ວະ? ໄປ ພີ່ສາວເຮົາ ຮະ? ພີ່ສາວ ລາວກະແລ້ວກະນາ ແລ້ວກະເຊັກສາຍຕາໃສ່ຫຍັງ ແລ້ວກະໄປເລີຍ. ວາງແຜນວ່າຊິໄປເຊໂປນຢູ່ນີ້ ໄປຊ່ວງເຮືອນີ້ເລີຍ ຍັງດົນ. ຫາກະເບິ່ງຫັ້ນແຫຼະ ເຂົາມັນຮອດມື້ມັນບໍ່ໄດ້ໄປແລ້ວກະບໍ່ໄປ ເບິ່ງລົດເບິ່ງລາງກ່ອນ. ເອົາ ໄປກ່ອນ ເອົາ ໄປກະຊິໄປຂົນເຂົ້າ ຖ່າຍເອງຄືເກົ່າ ເຮົາບໍ່ຕ້ອງຢ້ານ. ໄປ let's go. ເບິ່ງຫຼັກໄປນີ້ແມ່ງເລີຍແຫຼະ ການໄປທາງເນາະ ຫຼັກໄປໜ້າເລີຍ. ລັດໄປຫັ້ນນະ. ເອົາ ຖ້າເບິ່ງຊັອດຕໍ່ໄປ ຊັອດນີ້ກໍຄືຖ່າຍຫຼາຍກໍມັນຊິຍາວຊື່ໆ ມັນບໍ່ມີຫຍັງໃຫ້ເບິ່ງ. ຮອດເຮືອນແລ້ວ ຈັງຫວະນີ້ກໍຄືຖອຍຢ່າງດຽວ. ຮອດເຮືອນແລ້ວ ກຳລັງຖອຍ. ໂອ້ຍ ຄົນດຽວນີ້ເມື່ອຍເນາະ ໄປດັກຍໍເຂົ້າ ແລ້ວກໍໄປດັກມາຖ່າຍຄລິບ. ໄປ ສູ້ໆ ບອກໃຜ ບອກຕົວເອງ. ກຳລັງຖອຍ ກຳລັງຖອຍ ເຂົ້າມ້ຽນໃນໂຮງສີພຸ້ນແຫຼະ. ຈັ່ງໃດກໍຕ້ອງແລ້ວມື້ນີ້ຫະ. ເບິ່ງໃຫ້ມັນຈົບເດີ ຖ້າຢາກຮູ້ວ່າມັນຊິເປັນໄປແນວໃດ. ຄລິບນີ້ມັນຊິມ່ວນ ຫຼືມັນຊິມັນສ່ຳໃດກະ ເຂົ້າ 100 ສອບ ຂົນໃຫ້ແລ້ວ. ບາງທີກໍໜ້າຈະເຮັດສອງ EP ບໍ່ ຫຼືວ່າ EP ດຽວ. ເບິ່ງໄປກ່ອນ ຄລິບມັນຊິຍາວຮອດຂັ້ນໃດດຽວນີ້. ເບິ່ງ ຕາລົດກໍຍັງບໍ່ໄດ້ເຮັດເລີຍ. ເອົານ້ຳມັນເອົາຄືເກົ່າ. ຕີນລົດກໍສອງສີເດ້. ສີໜຶ່ງກໍເບື້ອງໜຶ່ງມັນຕາກແດດແລ້ວມັນຕາຍ, ອີກເບື້ອງໜຶ່ງກໍສີຕົວນີ້ ສີແດງ. ລົດສອງສີ ແຕ່ຄົນສີດຽວ. ເບິ່ງ ຖອຍແມ່ນໄປໃສວະ? ຖອຍເຂົ້າມາໃນໂຮງສີພຸ້ນແຫຼະ ໜ້າຈະແມ່ນແລ້ວມັ້ງນະ. ເອົານະ ໂອເຄ ຖອຍລົດກ່ອນ. ເມື່ອຍ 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 ເມື່ອຍ. ໂອເຄ ເອົາລົງເຂົ້າແລ້ວ ເປັນທີ່ຮຽບຮ້ອຍ. ໄປເອົາອີກຖ້ຽວທີສອງ. ຢ່າເພິ່ງບູລີໃນການແຕ່ງໂຕ ຫຼືວ່າເສື້ອຜອກເສື້ອຜ້າເດີ. ຝົນຕົກຫັ້ນນະ ເຂົ້າກະກະສອບເປື້ອນຂີ້ດິນແດ່ ກະຍໍກະ ສະພາບໜ້າຕາກະຢ່າມັນ ຫຼໍ່ບໍ່ຫຼໍ່ກະຕາມນີ້ແຫຼະ. ໄປ ນີ້ ໄປຖ້ຽວທີສອງ. ໄປເອົາຖ້ຽວທີສອງ. ອອກໂຕເກຍສອງ ເກືອບບໍ່ໄປ. ມັນຖ່າຍຢູ່ບໍ່ວະ? ຖ່າຍຢູ່. ຄືດຽວມືກ້ອງບໍ່ຖ່າຍ. ອອກໂຕເກຍສອງຫັ້ນນະ ເມື່ອກີ້ນີ້ ຄວັນດຳຄວັນແດງ. ຕັດພາບໄປພຸ້ນແຫຼະ ແຖວໆໃກ້ຊິຮອດນາ ຈັ່ງຖ່າຍອີກເທື່ອໜຶ່ງ. ຖ່າຍຫຼາຍກໍເມື່ອຍ. ນນີ້ກໍໄດ້ມາຮອດນາແລ້ວ ເກັບເຄື່ອງເກັບຂອງລົງ ເກັບຫົວອາຫານໝູ ແລ້ວກະຊິເອົາເຂົ້າຂຶ້ນໄດ້ບັດນີ້. ຕອນເອົາເຂົ້າຂຶ້ນກໍໜ້າຈະບໍ່ໄດ້ຖ່າຍເດີ ເພາະວ່າມັນຊິຍາວແດ່. ຖ່າຍສ່ຳນີ້ແລ້ວ ໃຫ້ເບິ່ງໜ້າຫຼໍ່ໆຂອງເຮົານີ້ແຫຼະ. ຫຼໍ່ກໍຈັກ ມັນຢາກຟັງເພງອະ ຫຼໍ່ກໍຈັກອີ່ຫຍັງແລ້ວພຸ້ນ ເບິ່ງແດ່. ສະພາບກໍຢ່າບູລີຢ່າອີ່ຫຍັງເດີ ຝົນຕົກເມື່ອກີ້ນີ້ ກະສອບເຂົ້າກໍເປື້ອນໆ ເບິ່ງແດ່ ຢູ່ນະນີ້ ກໍຢ່າມັນເນາະ ຈັ່ງໃດຄົນເຮັດວຽກເຮັດງານນີ້ບໍ່ຫຼໍ່ຄືຄົນຢູ່ໃນເມືອງ ຢູ່ໃນຫ້ອງໃນແອນະ ປະມານນີ້. ເອົ້າ ຂົນເຂົ້າກ່ອນ ຂົນເຂົ້າເຕັມປຶບກໍຖ່າຍອີກ ແລ້ວກໍຖ່າຍອີກ ແລ້ວກໍເມືອເຮືອນຄືເກົ່າຫັ້ນນະ ມັນກໍຊ້ຳໆໄປມາເດ້. ດຽວຊັອດໃດເດັດໆ ດຽວຊິຖ່າຍໃຫ້ເບິ່ງ ໂອເຄ. ນີ້ ເອົາເຂົ້າຂຶ້ນລົດກ່ອນ. ອັນນີ້ຊິມີຕາກ້ອງເນາະ ດຽວມ່ວນແນ່ນອນ ມ່ວນແນ່ນອນ ມີຕາກ້ອງເລີຍ ສຸດຍອດຫຼາຍ. ບໍ່ຢາກເວົ້າຫຼາຍນະ ເອົາຂຶ້ນແລ້ວແລ້ວ ເບິ່ງສະພາບ ເບິ່ງສະພາບ. ໄປ ເມືອເຮືອນໄດ້ບາດນີ້ 26 ສອບຖ້ຽວນີ້ ຖືວ່າໃສ່ມາຫຼາຍເຕີບເດ້ ຍັດເລີຍ. ມືກ້ອງຊິຕິດລົດໃຫ້ບໍ່? ສະຕາດ ສະຕາດ ລອງ. ໂອ້ຍ ລົດຕິດງ່າຍແລ້ວ ປ່ຽນອັນນັ້ນເລີຍ ໃຫ້ມືກ້ອງຕິດໃຫ້. ກົດແລ້ວ ຈະຄ່ອຍກໍຕິດ. ໄປ ໄປ ເມືອ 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 ເມືອ. ເອົາ ຖ່າຍເລີຍໄດ້ ກົດເລີຍ. ເມື່ອຍ ໃຫ້ແຕ່ມີມືກ້ອງ ຖ້າບໍ່ມີມືກ້ອງນີ້ຄືຈະບໍ່ເຫັນຊັອດແບບນີ້ນະ. ເປັນຫຍັງເຮົາເວົ້າ ມີຄຳເວົ້າເຮົາກໍຫັນມາເວົ້າແບບນີ້ແຫຼະ ຕິດກັບກ້ອງນີ້. ຕີນມັນຢາກແຫວ່ ມັນບືນບໍ່ຢາກຄັກ ເປັນໄງ ເກາະກັບກ້ອງ ຕາກ້ອງກໍເວົ້າໄດ້ຄືກັນ. 26 ສອບ ຕອນນີ້ກຳລັງຊິໄປຂຶ້ນຂົວອັນເກົ່າ ແຕ່ຮອບນີ້ມີມືກ້ອງເດ້ ໃຫ້ມືກ້ອງຖ່າຍ ສະບາຍ. ໄມ້ຫັກ ບໍ່ຫັກໄປຫຼອກ. ທາງໂຄດຮອມ. ໜ້າຈະໃຊ້ຕີນບໍ່ມີຮອຍເນາະ ມັນຈັ່ງຄັກ ຄາເດ້ ສຸດຍອດ. ຕອນນີ້ຖືວ່າໜັກເຕີບເນາະ ກະຖືວ່າໄປໄດ້. ໂອເຄ ໂອເຄ. ລ້ວ ກຳລັງໄປຕອນນີ້ນະ ໄປກໍບອກ Come on, come on. ລຽບຮ້ອຍ ຕອນນີ້ກໍໄດ້ຖອຍຮອດວັງອາມ້ຽນແລ້ວ. ຄລິບກໍຊິຊ້ຳໆໄປນີ້ແຫຼະເນາະ ເມືອຮອດເຮືອນ ມາຮອດນາ ເມືອຮອດເຮືອນຢູ່ນີ້ແຫຼະ ຈົນແລ້ວເຂົ້າພຸ້ນແຫຼະ. ເອົ້າ ເບິ່ງໄປ ກະລອບນີ້ບໍ່ເປັນຫຍັງ ກະຖືລອບໜ້າອາດຈະເປັນກວ່ານີ້ ກະບໍ່ຮູ້ຄືກັນ. ຊັອດເດັດໆກະມີບາງຄັ້ງບາງຄາ. ເອົ້າ ກະຊິໄດ້ເອົາລົງເອົາມ້ຽນແລ້ວບາດນີ້. ຫາກະເອົາມາໄດ້ຈຳນວນໜຶ່ງ. ອັນນີ້ຄືຈຳນວນຫຼາຍເຕີບເດ້ໂຕນີ້ 20 26 ພໍແຫຼະ ໃສ່ຊ່ຳນີ້ພໍດີແລ່ນມ່ວນ. ໃສ່ຫຼາຍກວ່ານີ້ກະ ມັນຈະໄປແລ້ວນີ້ນະ ເຫັນບໍ່ນີ້ ເປັນເງີງແລ້ວນີ້. ໄມ້ມັນຫຼຸບຂຶ້ນນີ້ ໄມ້ມັນບໍ່ດີຫັ້ນນະ ໄມ້ບໍ່ຄັກ. ເອົາເຂົ້າລົງກ່ອນ ເບິ່ງຊັອດຕໍ່ໄປ. ເອົາລົງແລ້ວເປັນທີ່ຮຽບຮ້ອຍເນາະ ກະຊິໄດ້ອອກໄປເອົາອີກຖ້ຽວໜຶ່ງ. ອັນນີ້ເປັນຖ້ຽວທີສອງ ໄປເອົາອີກກະເປັນຖ້ຽວທີສາມ. ໄປເບິ່ງກັນເລີຍວ່າມັນຊິເປັນແນວໃດ. ໜ້າຈະໄດ້ໄປເຈີກັນຢູ່ນາ ເພາະວ່າຖ່າຍໄປກະບໍ່ມີປະໂຫຍດ. ເມື່ອຍ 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 ເບິ່ງໜ້າເຮົານີ້ເມື່ອຍ. ໂດດຂວາມໄປຂວາມມາ. ຟ້າວກ່ອນ ຟ້າວກ່ອນ ຝົນຊິຕົກແລ້ວ ເບິ່ງແດ່ ຄຶ້ມຢູ່ທາງນັ້ນນະ. ໃນກ້ອງຄັນແຈ້ງ ມັນແນມບໍ່ ມັນມືດຢູ່ແທ້. ໃນກ້ອງຄືແຈ້ງວະ ກ້ອງມັນອັດຕະໂນມັດຕິ. ເອົາ ໄປກ່ອນ. ໄປພູລົງພຸ້ນເລີຍໄດ້ບໍ່ວະ? ຄາບໍ່? ຂີ້ຄ້ານຖອຍ. ຮະ? ເທວະລາງຖອຍ ຄົນເມົາຢູ່ບໍ່? ລຸ້ນ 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 ຊິຄາຫຼືບໍ່? ປ່ຽນທາງເຂົ້າ ຂີ້ຄ້ານຖອຍຫຼັງ ກໍເລີຍລັດມາເຂົ້າທາງນີ້. ເບິ່ງ ອັນນີ້ຄືຊິເປັນຕີນເຫຼັກ ເຮົາເຮັດມື້ນັ້ນແຫຼະ. ກໍເລີຍເປັນຊົງນີ້ໄປ. ເມື່ອກີ້ນີ້ເກືອບພາດເດ້ ມັນມື່ນເດ້ ມັນເຮັດງຽວແບບນີ້ແຫຼະ. ໄວດອກ ເອົາ ໄປກ່ອນ. ໂອ້ຍ ຕົ້ມແທ້ໆ ຝົນຕົກນະ ແນວນີ້ແຫຼະ. ຂີ້ຄ້ານເຂົ້າທາງນັ້ນ ຂີ້ຄ້ານຖອຍຫຼັງ ກໍເລີຍເຂົ້າທາງນີ້. ເອົາ ມືກ້ອງ ໃຫ້ມືກ້ອງຈັດການ. ຝົນລົງເມັດນີ້ ແລ້ວບໍ່ນີ້? ເອົາຂຶ້ນລົດແລ້ວ ແຕ່ເອົາເມືອບໍ່ຮູ້. ຕອນນີ້ກະໄດ້ມາຮອດກອງເຂົ້າເປັນທີ່ຮຽບຮ້ອຍ ແຕ່ຝົນຫາຍິບໆມາແລ້ວ ແຕ່ກະຍັງມີແດດເດ້ ແຕ່ກະຝົນຍັງຕົກ. ເບິ່ງ ວາງນີ້ເຊືອກບໍ່ເຊິງອັນນັ້ນອີກໄດ໋ ເຊືອກບໍ່ຢູ່ໃນເລີຍ. ແຕ່ກະເວົ້າໄປເວົ້າມາກະເສຍດາຍອີ່ຫຼີ ຊັອດທີ່ເຮົາເກັບເຂົ້າຈາກໃນຫັ້ນນະ ຈາກໃນຫັ້ນເຂົ້າມານີ້ນະ ໂອ້ຍ ແກະເສື້ອໃສ່ເລີຍ. ຢາກໃຫ້ຊຸມເຈົ້າເຫັນເລີຍ ຖ່າຍທັນກະພໍດີໂຊລາຍເລີຍນະ. ອຸ້ຍ ເສຍດາຍ ເສຍດາຍ ລາຍຂີ້ໂພດ ລາຍຊັ້ນແຫຼະ. ແຕ່ຕອນນີ້ນະ ຟ້າຮ້ອງແລ້ວກະຝົນຍິບໆມານີ້ຮະ ເຮົາໜ້າຈະເອົາຂຶ້ນລົດທັນ ແຕ່ເອົາເມືອໜ້າຈະບໍ່ຮູ້ ເພາະວ່າຖ້າມັນຕົກມັນກະປຽກ ເພາະວ່າເຮົາກະເອົາເມືອບໍ່ໄດ້. ຕອນນີ້ຄືເອົາເຂົ້າມາມ້ຽນດີກວ່າ ເອົາ ມັນຊິປຽກແລ້ວຮະ. ໂອເຄ ແຖວນີ້ບໍ່ຖືກດອກ ແຖວນີ້ຮະ ບໍ່ຖືກ ບໍ່ຖືກ ມີແຕ່ໃນຫັ້ນແຫຼະ ສອງສາມສອບ ຍໍຂຶ້ນລົດເລີຍ. ໂອເຄ ມາແລ້ວຊິຖ່າຍໃຫ້ເບິ່ງອີກເດີ. ແລ້ວ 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 ຂຶ້ນລົດເປັນທີ່ຮຽບຮ້ອຍ ເຫຼືອແຕ່ເມືອ. ແລ້ວມັນຄືມືດແທ້ດຽວນີ້ນະ ຄຶ້ມຝົນອີກແລ້ວ. ກັບເອົາໄປຖ້ຽວນີ້ແຫຼະ ກັບມາເອົາອີກຖ້ຽວໜຶ່ງ ກະຍັງບໍ່ເບິດດອກ ຍັງຫຼາຍຢູ່. ຖ້ຽວທີສາມຖ້ຽວນີ້ ເອົ້າ ຖ່າຍແຕ່ຕອນນີ້ແຫຼະ ກະໜ້າຈະໄປຖ່າຍຕອນຢູ່ເຮືອນບໍ່ ຫຼືວ່າຕອນໃດກະບໍ່ຈັກ. ຖ່າຍຫຼາຍກະຊຸມເຈົ້າຂີ້ຄ້ານເບິ່ງ ຈັ່ງໃດມັນຊ້ຳໄປຊ້ຳມາ ມີແຕ່ແບບເກົ່າ. ອ້າວ ນີ້ກະເລີ່ມຂີ້ຄ້ານເບິ່ງແລ້ວ. ຈັດໄປ ຈັດໄປ ຈວດ ຈວດ ຮຽບຮ້ອຍ. ລົດເຮົາໃສ່ສອງລະບົບກະເທ່ເສີຍ. ແຕ່ສາຍພານນີ້ຮູ້ສຶກວ່າ ມັນມີຄົນຖາມເນາະ ແຕ່ກີ້ສະໄໝແຕ່ພຸ້ນນະ ວ່າໃສ່ແບບນີ້ເປືອງບໍ່? ກະເປືອງຫັ້ນແຫຼະ. ໂອ້ ເຮົາໃສ່ແຕ່ປີກາຍໄດ໋ ສາຍພານເສັ້ນນີ້ນະ ໄຖນາກະຖືກ. ມາດຽວນີ້ກະເອົາຈົນມັນຂາດພຸ້ນ ຈົນໃສ່ແລ້ວມັນເດ້ງອອກພຸ້ນນະ ຈັ່ງຢາດ ຈັ່ງຖິ້ມ. ຄືແບບນີ້ໃຊ້ງານໄດ້ປົກກະຕິ ຄັນມັນບໍ່ຕົກ. ເອົ້າ ເດີນທາງກ່ອນ ຝົນຊິມາອີກແລ້ວ. ມາຖ້ຽວທີສາມ ປ່ຽນຫົນທາງ ຄືວ່າໄປທາງນັ້ນແລ້ວມັນ ທາງນີ້ງ່າຍກວ່າກະຈັ່ງ ນີ້ໃຫ້ມາແລ້ວກະມາ ມາ ຂັບໄປຂັບມາກະຮອດເຮືອນຄືເກົ່າ. ຮອດເຮືອນແລ້ວກະໄປນາ ໄປນາແລ້ວກະຮອດເຮືອນ. ອັນນີ້ຊິເປັນຖ້ຽວທີສາມ ປະມານນີ້ແຫຼະ. ເອົາລົງເຂົ້າກ່ອນ ສູດເກົ່າສູດເດີມ. ສາຍພານຕົກ ມັນແອັກໂພດເດມາແລ້ວມັນຕົກ. ຫຼາຍແລ້ວໄດ໋ເຂົ້າກະ ໂຕໜ້າຈັກຮ້ອຍແລ້ວ ຈັກຮ້ອຍວ່າຊັ້ນ ປະມານ 40-50 ນັ້ນແຫຼະ 60 70 ຍັງອີກຖ້ຽວ ຍັງອີກສອງຖ້ຽວ ຖ້ຽວລະ 25. ປະມານນີ້ຄືເກົ່າ ລົງເຂົ້າກ່ອນ. ມາຢູ່ໃນຖ້ຽວທີສີ່ ວາບມາຢູ່ນາເລີຍບາດນີ້. ລາວເອົາຂຶ້ນແລ້ວ ໄດ້ຫຼາຍສອບແລ້ວ ແຕ່ເຮົາຄືຍັງແອັກຢູ່ ຍັງຖ່າຍຄລິບ. ຄ່ຳແລ້ວ ເລີ່ມແລ້ວ 6 ໂມງແລ້ວ ເລີ່ມມືດໆແລ້ວ ແຕ່ໃນກ້ອງອາດຈະແຈ້ງເດ້ ເພາະວ່າກ້ອງເຮົາມັນເປັນລຸ້ນອັດຕະໂນມັດເດ້. ທີ່ຈິງນະມັນມືດແລ້ວນີ້ນະ ຍັງອີກປະມານສອງຖ້ຽວ ສອງສາມຖ້ຽວພຸ້ນແຫຼະ ໜ້າຈະ 7 ໂມງໜ້າຈະແລ້ວ ເບິ່ງຊົງລະ. ເອົາເຂົ້າຂຶ້ນກ່ອນ ເບິ່ງ ຖ່າຍໃຫ້ເບິ່ງກ່ອນ ຖ່າຍໃຫ້ເບິ່ງຕອນເອົາຂຶ້ນກ່ອນ ຈັ່ງໃດຊິບໍ່ເຊື່ອ. ໃຫ້ເຫັນເລີຍ ໃຫ້ເຫັນຕອນເອົາຂຶ້ນ. ນີ້ເຫັນຫຼານນະພ້ອມ ຫຼານນ້ອຍ. ເອົາຂຶ້ນກ່ອນ ເບິດແຮງລະ ຍົກຫຼາຍສອບແລ້ວ. ໂອ້ ໄປໃສ່ເບິດແລ້ວ ຮະ ໜັກໄວລຸ້ນເອີຍ ມາຊ່ອຍແດ່. ຕອນນີ້ອາດຈະບໍ່ມີໃຜມາຊ່ອຍ ປີໜ້າອາດຈະມີ ເພາະວ່າເຮົາດັງຂຶ້ນກວ່າເກົ່າ. ຕອນນີ້ເຮົາຍັງບໍ່ທັນດັງພໍ. ໜັກ ໜັກ ແມ່ນບໍ່ນີ້ກະ ໃສ່ປະມານ 26 ຄືເກົ່າ ໜັກຫຼາຍ ສ່ຳນັ້ນນະ. ເອີຍ ເມື່ອຍໄວລຸ້ນເອີຍ ເອົາເຂົ້າຂຶ້ນກ່ອນ ຈັ່ງໃດຊິບໍ່ແລ້ວ ແລ້ວເມົາແຕ່ຖ່າຍຄລິບນີ້ຫາ ບໍ່ແລ້ວ ເຫັນບໍ່ ແຕ່ລະຄລິບແຕ່ລະໃດຂົນເຂົ້າ ເຮົາແທບຈະບໍ່ໄດ້ຂົນປານໃດ ເພາະວ່າເຮົາຄາຖ່າຍຄລິບເຂົາຂົນແທນ. ເອີຍ ຢາກຂົນຊ່ອຍຢູ່ ແຕ່ກໍຢາກຖ່າຍຄລິບເພາະ ຂົນເຂົ້າກ່ອນ ເມື່ອຍ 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 ແຕ່ກໍບໍ່ເມື່ອຍປານໃດ. ຮະ? ເອີ ນີ້ເອົາລຽນນີ້ ເຕັມນີ້ເລີຍ ໃສ່ຕໍ່ໆກັນໄປ ຕໍ່ຫົວໄປເລີຍ. ຫາກໍໄດ້ 16 ເລີຍ ໃສ່ສ່ຳເກົ່າ ໃສ່ຫຼາຍໄປບໍ່ໄດ້. ໂອເຄ ຂົນເຂົ້າກັນໃກ້ຊິແລ້ວເລີຍ. ຮະ? ໂອ້ ພໍດີ ແจ๋ວ ບອກກັນວ່າ ພໍ ໂຊສະເຕັບ ເອົາເຂົ້າລົງແລ້ວ ແລ້ວຊິອອກໄປເອົາອີກຖ້ຽວໜຶ່ງ ພໍດີຊິເປັນຖ້ຽວທີຫ້າ. ໂອ້ຍ ບອກແລ້ວຈັ່ງໃດກໍຄ່ຳ ນີ້ ວ່າເຂົາໄປໃສ່ຕີນໂຫຼດນະ ແຮງກະເຕັກ ຂະໜາດໃສ່ຕີນນີ້ກໍຍັງຢາກໄປຍາກຫຼາຍເຕີບ. ອ່ະ ດຽວຈົບງານແລ້ວວຽກແລ້ວງານກໍຈັ່ງມ້າງໃສ່ຕີນໂຫຼດຄືເກົ່າ ເຮົາຕີນເທ່ຄືເກົ່າ. ເອີ ໄປເອົາອີກກ່ອນຖ້ຽວໜຶ່ງ. ເອົາລົງແລ້ວເລີຍ ຜູ້ ເອົາລົງຢູ່ພຸ້ນແຫຼະ ແຕ່ບໍ່ໄດ້ຖ່າຍ ກໍເລີຍມາຫາຖ່າຍຢູ່ນີ້ ລືມ ເກືອບໄປນາເລີຍໄດ໋ນີ້. ອ່ະ ປະມານນີ້ກ່ອນ ຫາກິນນ້ຳກໍຢາກນ້ຳເດ້. ໂອ້ຍ ດຽວ ຮອດຊັອດຄັກໆ ທີ່ຖ່າຍໃຫ້ເບິ່ງ. ສາຍພານກໍຈັກມື້ໃດຊິຂາດ ກໍຊິບໍ່ຮູ້ຄືກັນ ເປັນຕາບໍ່ລອດຂະໜາດ. ໂອເຄ ໄປເອົາຖ້ຽວທີຫ້າ ເຂົ້າ 100 ສອບບໍ່ ຈົບໆ ຫ້າຖ້ຽວ. ບາງທີກໍສອງຖ້ຽວ ກໍວ່າລົດແຮງ ລົດເຮົາບໍ່ແຮງ ລົດແຮງເຂົາໃສ່ຖ້ຽວລະ 50 ເດ້ ແຕ່ລົດເຮົາເດີມໆເດ້ ເພີ່ມເຕີມຄົນຂັບ. ໂອເຄ. ເຢ້ ໃນທີ່ສຸດກໍແລ້ວຈົນໄດ້ ເຂົ້າ 100 ປາຍ ຫ້າຖ້ຽວ. ເຫັນຄອມເມັນວ່າຄືບໍ່ໃສ່ຖ້ຽວລະ 30 ເຈົ້າມາເບິ່ງຫົນທາງເຮົາແດ່ ຖ້າຫົນທາງເຮົາສະບາຍຫະ ໂອ້ຍ ຖ້ຽວລະ 50 ກໍຊິໃສ່ໃຫ້ເບິ່ງ. ອັນນີ້ຈັກດິນມັນຊິເຈື່ອນລົງໜອງມື້ໃດກໍບໍ່ຮູ້ ໄຕ່ຂະໜອງ ໄຕ່ຫວ່າງນັ້ນນະຮະ ຫວ່າງທໍ່ຮະ ເປັນຕາຢ້ານດິນມັນຫຼຸດ ຄັນມັນຫຼຸດລົງຫັ້ນກໍ ໂອ້ ເສຍເວລາ. ແຕ່ກະແລ້ວຈົນໄດ້ ເຢ້ ໃຊ້ເວລາໄປເຫິງເຕີບ ຕັ້ງແຕ່ເວັນຈົນຄ່ຳ. ເອີຍ ເວົ້າໄປເວົ້າມາແລ້ວກະຍັງຄິດຮອດຕອນອັນນະ ຕອນເຮົາຍໍເຂົ້າໜີຝົນນະ ໂອ້ຍ ຄັນແມ່ນຖ່າຍ ຄັນແມ່ນໄປຈັບກ້ອງມາຕັ້ງແມ່ນແລ້ວ ສຸດຍອດເລີຍ ຕອນນັ້ນນະ. ມາຍາມຍໍເຂົ້າແລ້ວ ຫາຍໃຈນຳກໍຈົນຊິບໍ່ທັນ ປ້າ ຄວາມມາເມື່ອຍ ຈັບຊິກ ຈັບຊິກເຂົ້າເລີຍ. ເຂົ້າກໍມັນ ຝົນມັນຮຳເດ້ ເອົາມ້ຽນຫວ່າງຕົ້ນກ້ວຍຫັ້ນແຫຼະ ຄືເຫັນຕອນນັ້ນໃນຄລິບຫັ້ນແຫຼະ ຄືເວົ້າໃຫ້ຟັງຫັ້ນແຫຼະ. ສຸດຍອດ ສຸດຍອດ. ລາວມາຊ່ອຍຕອນສຸດທ້າຍ ປະມານສາມລົດ ສອງລົດບໍ່ວ່າລາວມາຊ່ອຍ ປະມານສອງ. ອ້າຍນະ ອ້າຍວີ ເຮືອນລາວຢູ່ໃນນີ້ ລາວມາຊ່ອຍ. ລາວຄືບໍ່ມາຊ່ອຍແຕ່ຕອນແລກ ກໍບໍ່ຈັກ ລາວຫາກໍມາ ລາວເຫັນ ລາວໜ້າຈະມາແຕ່ວຽກ. ໂອ້ຍ ແລ້ວເລີຍເດີ. ຄລິບເຮົາກໍຊິຂໍຈົບໄປພຽງເທົ່ານີ້ແຫຼະ ບໍ່ມີຫຍັງຫຼາຍ. ແລ້ວກໍແລ້ວ ແລ້ວແລ້ວກໍຄືແລ້ວ. ເອົາລົດໄປຫາເຊັກກ່ອນບາດນີ້ ຕີນມັນກໍບໍ່ຢາກທ່ຽງ ເອົາໄປຕັ້ງໃຫ້ມັນທ່ຽງໆ ແລ້ວກໍຕາກໍຈະໄປເຮັດໃຫ້ມັນແໜ້ນ ເອົາໄປເຮັດໃຫ້ມັນຄັກກວ່າເກົ່ານະ. ເອີ ແລ້ວກໍຕຽມໄປບຸນໄດ້ບາດນີ້ໄດ້ ບຸນຢູ່ໃສໄປເບິດ ຖ້າເບິ່ງນີ້ແຫຼະ. ລົດພ້ອມກໍຄືໄປ ລົດບໍ່ພ້ອມກໍຈັ່ງວ່າກັນອີກເທື່ອໜຶ່ງ. ສຳລັບໃຜທີ່ເບິ່ງມາຮອດຕອນນີ້ກໍຝາກກົດໄລ້ ກົດຕິດຕາມ ກົດກະດິ່ງແຈ້ງເຕືອນ ແລ້ວກໍກົດແຊ. ມັນມີປຸ່ມແຊບໍ່ວະນີ້ ອັນນີ້ມີຫັ້ນແຫຼະ. ເອີ ແຊໄປ ແຊເຂົ້າໄປໃນ ໃຫ້ໝູ່ເຈົ້າເບິ່ງ ແຊເຂົ້າໄປໃນແຊັດໄປສັງໂລດນະ. ກົດແຊໄປ ກົດແຊໄປ ມາເບິ່ງຄລິບເຮົາແກ່ເຂົ້າ. ອ້າວ ມ່ວນໆໆໆ ເບິ່ງແດ່ ນີ້ ຈັກຫຼາຍຈັກໜ້ອຍ ຈົນເຕັມເລີຍ. ໂອເຄ ມີປະມານນີ້ແລ້ວ ກໍຊິຈົບແລ້ວ. ລົດໄຖກໍຈອດຢູ່ໝ່ອງມືດໆ ຢ່າແຫຼະ ບໍ່ໄປໃຫ້ເບິ່ງດອກ ເຫັນແລ້ວເນາະ ເຄີຍເຫັນຢູ່. ເບິ່ງໜ້າເຮົາແທນ. ໂອ້ ເກັ່ງເວີຍ ເບິ່ງໃນເຂົ້າກໍຫຼາຍເຕີບ 100 ສອບ ຫຼາຍເຕີບວ່າຊັ້ນ ເບິດຖົງ. ຍັງເຫຼືອເຂົ້າ 11 ເຂົ້າ 11 ກໍໜ້າຈະບໍ່ໄດ້ເອົາລົງດອກຄັນນີ້ ເອົາລົດອີກຄັນໜຶ່ງລົງ. ເຮັດງາມໆນີ້ແຫຼະກໍພໍແລ້ວບາດນີ້. ຕາກໍຊື້ມາໃສ່ໃໝ່ອີກ ເຮັດ ໂອ້ຍ ເຮັດຄັກໆກວ່າເກົ່າເລີຍນະ. ມັນບໍ່ມີເວລານະ ວ່າຊິເຮັດຕັ້ງແຕ່ປີກາຍນີ້ ເຮັດພວກລະບົບໄຟ ລະບົບອີ່ຫຍັງນີ້ ບໍ່ໄດ້ເຮັດສະວິດ ເປີດໄຟກໍຊື້ມາຕັ້ງແຕ່ປີກາຍນີ້ ບໍ່ໄດ້ໃສ່ເລີຍ. ຊື້ມາແລ້ວກໍບໍ່ຮູ້ຄືກັນ ບໍ່ມີເວລາແບບນີ້ແຫຼະ ມາຍຸມາຍະ ແລ້ວກໍຈັ່ງໃດກໍອັນນັ້ນ ອັນນີ້ກໍມື້ອື່ນກໍໄປໂຮງຮຽນອີກ. ສົມມຸດຖ້າບໍ່ໄດ້ເຂົ້າໂຮງຮຽນນີ້ ໂອ້ຍ ລົດນະເຮັດແລ້ວແຕ່ດົນແລ້ວ. ອັນນີ້ລົດມາແຕ່ໂຮງຮຽນປຶບຄ່ຳ ຕື່ນເຊົ້າມາໄປໂຮງຮຽນ ອາໄສແຕ່ວັນເສົາວັນທິດ ເສົາອາທິດເຮັດວຽກແນວໃໝ່ຊະ ຊັກເຄື່ອງ ສີເຂົ້ານີ້ກໍເບິດແລ້ວ. ເວົ້າຍາວເລີຍຊະ. ສຳລັບໃຜທີ່ເບິ່ງມາຮອດຕອນນີ້ກໍຄືເກົ່າຫັ້ນແຫຼະ ກົດແຊກົດໄປຊັງໄປຫັ້ນແຫຼະ. ເອົ້າ ຈົບຄລິບ ບາຍບາຍ ຄລິບໜ້າພໍ້ກັນໃໝ່. EP ນີ້ຈົບພຽງສ່ຳນີ້ ຈັກ EP ເທົ່າໃດແຫຼະໂຕນີ້ຮະ ບໍ່ຮູ້ ບໍ່ແລ້ວຈັ່ງຊິຂຽນໃສ່. ຈົບ.